ບັນຍາກາດຢູ່ທົ່ງນາເດີທຸກຄົນ. ຟ້າກໍແຈ່ມໃສດີ. ຕີເຂົ້າແລ້ວ ແລ້ວກໍຕາກເຂົ້າ. ອັນນີ້ຈະເປັນກອງເຂົ້າ ກອງເຂົ້າແບບສະໄຕຊົນເຜົ່າໄຕລື ໄຕລືເດີ. ກອງເຂົ້າແບບນີ້ເນາະ. ແລ້ວກໍອັນນີ້ກໍຈະຈັດສະຖານທີ່ຕີເຂົ້າ ຫຼືວ່າປໍເຂົ້າເນາະ. ຊົນເຜົ່າໄຕລືຈະເອີ້ນວ່າປໍເຂົ້າ ຫຼືວ່າຕີເຂົ້າ. ກະກຽມສະຖານທີ່ຮຽບຮ້ອຍເນາະ. ບັນຍາກາດຢູ່ທົ່ງນາ. ຍັງອີກປະມານສີ່ກອງ. ອັນນີ້ຈະເປັນແຄະເນາະ ເປັນແຄະຕີເຂົ້າປໍເຂົ້າ. ມາເດີທຸກຄົນ ມາຕີເຂົ້າຊ່ອຍບ່າວສອງເດີ. ປະມານນີ້ເນາະ ບັນຍາກາດທົ່ງນາ.